ສະບາຍດີພີ່ນ້ອງທຸກທ່ານເດີ. ມື້ນີ້ກໍຖືວ່າໄດ້ໄປທ່ຽວຂຶ້ນພູຂຶ້ນຜາ ປະມານນີ້ພີ່ນ້ອງເອີຍ. ຕອນນີ້ກຳລັງຊິລົງພູເດີພີ່ນ້ອງເດີ. ຕາມເພິ່ນໄດ້ຂຽນປ້າຍນີ້ ເພິ່ນບອກວ່າ ກະລຸນາໃຊ້ເກຍຕ່ຳ ພູສູງຊັນເນາະ. ນີ້ປະມານນີ້ພີ່ນ້ອງເອີຍ. ນີ້ແມ່ນຂອບເຂດພີ່ນ້ອງຊົນນະບົດເດີພີ່ນ້ອງເດີ. ເຮືອນຊານບ້ານເມືອງກໍປະມານນີ້ພີ່ນ້ອງເອີຍ. ໄດ້ເບິ່ງເອົາພີ່ນ້ອງ ເຮືອນເຂົາເຈົ້າເຮັດເປັນເຮືອນຫຼັງນ້ອຍ ເຮັດກອງນຳກັນຢູ່ນີ້. ນີ້ເບິ່ງເອົາ ມັນກໍມີຫຼາຍຫຼັງເຕີບໄດ໋ພີ່ນ້ອງເອີຍ. ເດ້ ເບິ່ງເອົາພີ່ນ້ອງ ມັນກໍມີຫຼາຍຫຼັງເຕີບ. ຕອນນີ້ກໍກຳລັງພີ່ນ້ອງເອີຍ ພວກເຮົາກໍໄດ້ເດີນທາງສີ່ຄົນ. ເຊີນພີ່ນ້ອງເບິ່ງນຳກັນເດີ. ຕອນນີ້ກຳລັງລົງພູເດີພີ່ນ້ອງເດີ ກຳລັງລົງພູ. ນີ້ແຫຼະພີ່ນ້ອງ ກຳລັງເດີນທາງ. ກຳລັງເດີນທາງພີ່ນ້ອງເອີຍ. ນີ້ເບິ່ງເອົານີ້ ນີ້ພີ່ນ້ອງເຮົາໝົດນີ້ ປ່າດົງປ່າເຫຼົ່າເລີຍ. ພູຜາປ່າໄມ້ນີ້ບັກໃຫຍ່ເລີຍ. ເຫັນບໍ່ພີ່ນ້ອງ? ໂອ້ ທາງພີ່ນ້ອງມີວ່າຢູ່ນີ້ບໍ່? ໂອ້ ຄັກຫຼາຍເລີຍ ທຳມະຊາດຫຼາຍເນາະ. ພູນີ້ນະ ທຳມະຊາດຫຼາຍ. ທຳມະຊາດຫຼາຍ. ໂອ້ ໄປ ບາດນີ້ຂຶ້ນເລີຍ. ໂອ້ ນີ້ເບິ່ງເອີຍ ນີ້ເບິ່ງເອົາພີ່ນ້ອງ. ອັນນີ້ພູຕາຢົງເດີພີ່ນ້ອງເອີຍ. ໂອ້ ພູຕາຢົງເນາະ. ສິທາລັກໄດ້ຍາວເລີຍເດີ. ໂອ້ ພູຕານີ້ເດີພີ່ນ້ອງ ເບິ່ງຕິຫັ້ນເດ້. ເອົາພີ່ນ້ອງເອີຍ ນີ້ ນີ້ເຫັນເດ້ ທາງໂຄດເລຍ. ໂອ້ ນີ້ພຸ້ນ ນີ້ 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 ຕ້ອງໄດ້ໃຊ້ເກຍຕ່ຳເດີພີ່ນ້ອງເດີ. ເບິ່ງຕິ ນີ້ ພີ່ນ້ອງເອີຍ. ໃສ່ເກຍຕ່ຳ ເກຍກໍປະມານເລກ 1 ນີ້ແຫຼະພີ່ນ້ອງເອີຍ. ຄັນບໍ່ໄດ້ໃສ່ເກຍຕ່ຳນີ້ ເບຣກບໍ່ຢູ່. ຄ່ອຍນີ້ ຄ່ອຍດີເດີພີ່ນ້ອງເດີ. ເບິ່ງເອົາພີ່ນ້ອງ ນີ້ ມີນ້ຳລິນເນາະ. ນ້ຳລິນໄດ້ຄັກເລີຍນີ້. ໂອ້ ຕູບນີ້ ເບິ່ງຕົ້ນໄມ້ຫັ້ນ. ໄດ້ເບິ່ງເອົາພີ່ນ້ອງ. ຫັ້ນເດ້ ຫັ້ນເດ້ ເຫັນບໍ່? ເຮັດເຮືອນຢູ່ຫັ້ນເດ້ ເຮັດເຮືອນຢູ່ເດີພີ່ນ້ອງ. ໂອ້ ທຳມະຊາດຫຼາຍ ທຳມະຊາດຫຼາຍ. ນີ້ເບິ່ງເອົາພີ່ນ້ອງ ປາຍ ນີ້ພີ່ນ້ອງເອີຍ ກຳລັງຂຶ້ນພູລົງພູເນາະ. ນີ້ຊິພາພີ່ນ້ອງເບິ່ງທຳມະຊາດນຳກັນເດີພີ່ນ້ອງເດີ. ໂອ້ ທຳມະຊາດຫຼາຍ. ນີ້ປະມານນີ້ພີ່ນ້ອງ. ໂອ້ ເບິ່ງເອົາພີ່ນ້ອງເອີຍ ນີ້ ປະມານນີ້ພີ່ນ້ອງເອີຍ. ນີ້ແມ່ນຂອບເຂດພີ່ນ້ອງທີ່ຢູ່ໃນຊົນນະບົດເນາະ ຕາມພູຕາມຜາປະມານນີ້ພີ່ນ້ອງ. ເປັນບ້ານເມືອງຂອງພີ່ນ້ອງຊົນເຜົ່າ. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງ. ປະມານ 6 ຫຼັກເດ້ 7 ຫຼັກ ເນາະ ເປັນນ້ອງ ເປັນລົງ. ອັນນີ້ແມ່ນເຊລະນອງບໍ່? ເອີ ເຊລະນອງເດ້ນີ້. ໂອ້ ຄັກເລີຍເດີ ເຊລະນອງ ເຊໂປນນີ້ນະ. ປະມານນີ້ພີ່ນ້ອງ. ນີ້ເບິ່ງເອົາພີ່ນ້ອງເອີຍ ເຄີຍເຫັນບໍ່ເຮືອນນີ້ ເພິ່ນກຳລັງສ້າງ. ໂອ້ ເພິ່ນສ້າງເຮືອນນີ້ເພື່ອຫຍັງນໍ ເພິ່ນເຮັດນີ້? ອັນນີ້ຄັນວ່າບໍ່ຖະໜັດນີ້ຂຶ້ນບໍ່ໄດ້ເດ້ພີ່ນ້ອງເອີຍ. ນີ້ ເບິ່ງເອົາ. ໂອ້ ຄັນໄດທາງໃດ? ຄັນໄດຂຶ້ນ ໄດ້ແລ້ວ. ໂອ້ ຄືທາງນີ້ບໍ່? ໂອ້ ອັນນີ້ແມ່ນຄັນໄດເນາະ ທາງນີ້. ແລະ ສາມຊັ້ນເລີຍ ສາມຊັ້ນພຸ້ນເດ້. ໂອ້ ສາມຊັ້ນ ສາມຊັ້ນ ພີ່ນ້ອງເອີຍ ເບິ່ງເອົາພີ່ນ້ອງ ສາມຊັ້ນເດີນີ້. ໂອ້ ເພິ່ນເຮັດ ນີ້ເບິ່ງເອົາພີ່ນ້ອງເອີຍ.